ເຂົ້າວັດສີບຸນເຮືອງເນາະ ບັດນີ້. ເຊິ່ງໃນຄລິບນີ້ກໍຊິບໍ່ໄດ້ເວົ້າຫຼາຍຍາຍຫ່າງເນາະ, ຊິບໍ່ໄດ້ເວົ້າອີ່ຫຍັງ, ຊິບໍ່ໄດ້ໃສ່ດົນຕີ, ຊິຖ່າຍແບບສົດໆເລີຍ, ຖ່າຍບັນຍາກາດແບບສົດໆເລີຍເນາະ, ສຽງອາດຈະດັງເຄິ່ງຄາງເຄິ່ງຄາງແດ່, ເອົາເປັນບັນຍາກາດສົດໆຫັ້ນແຫຼະເນາະ. ໂອເຄ ໄປເບິ່ງກັນເລີຍ. ກຳລັງອະນາໄມ ໂອ້. ມື້ນີ້ສົງໄສເພິ່ນໜ້າຈະກຽມງານອີ່ຫຍັງສັກຢ່າງເນາະ, ອະນາໄມວັດວາ ເພາະວ່າມື້ນີ້ກໍເປັນຊ່ວງອອກພັນສາແລ້ວ, ສົງໄສເພິ່ນຊິເຮັດກຽມງານບຸນອັນນັ້ນນະເນາະ, ບຸນກະຖິນ. ເອີຍ ຂະນ້ອຍ ຍັງ ຍັງ ຍັງ. ໂອ້ ມາບຸນນຳກັນເດີ ອາຈານເພິ່ນ. ແມ່ນອີ່ຫຼີເນາະ, ອັນຢູ່ນີ້ເພິ່ນຊິເຮັດອັນນັ້ນ ເພິ່ນຊິເຮັດບຸນກະຖິນ ມື້ອື່ນມື້ຮືນີ້. ມື້ນີ້ເພິ່ນກຽມງານ. ໂອ້. ຊິພາຍ່າງເບິ່ງ ຍ່າງເລາະ. ແຕ່ກ່ອນນີ້ ຂ້າພະເຈົ້າກໍເຄີຍມາຢູ່ນີ້ແລ້ວເນາະ, ມາດິນ ເຄີຍມາດິນຢູ່. ວັດນີ້ບໍ່ໄດ້ເຂົ້າມາດົນລະ. ສາທຸເດີ ພະເຈົ້າອົງຕື້ ພະເຈົ້າໃຫຍ່ເນາະ, ຂໍໃຫ້ບຸນຄ້ຳນຳສູ່ເບິດທຸກຜູ້ທຸກຄົນເນາະ, ຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ. ທາງຂຶ້ນກຸຕິເພິ່ນ ພະຍານາກນະ ພະຍານາກເຝົ້າເລີຍ. ນີ້ກໍພະໃຫຍ່. ສາທຸເດີ ຂໍໃຫ້ສົມຄວາມມຸ່ງມາດປາດຖະໜາເບິດທຸກຜູ້ທຸກຄົນເດີ. ຜູ້ໃດມີຂໍ້ມີເຂັນກໍໃຫ້ຫາຍໄປເນາະ ມື້ນີ້ວັນນີ້ເດີ. ພະໃຫຍ່. າມເນາະ ຊິມເພິ່ນ. ຢູ່ຂ້າງສາລາໂປ່ງຄຳ. ອັນນີ້ຈະມີທາງຜ່ານທາງແຄມຂອງເດີ ທາງຜ່ານວັດ ທາງແຄມຂອງເນາະ. ອັນນີ້ທາງບ່ອນເຮົາເຂົ້າມາ. ຕໍ່ເນາະ ອັນນີ້ທາງຂຶ້ນໄປຫາທາງແຄມຂອງ ເປັນທາງຄອນກຣີດຄັກແນ່ ຕິດກັບນ້ຳຂອງ. ໄປທາງນັ້ນກໍຊິເປັນທາງໄປເກົ້າລ້ຽວເນາະ ທາງເມືອເກົ້າລ້ຽວ. ແລະ ມາທາງນີ້ກໍແມ່ນທາງລົງໄປຫາຕະຫຼາດເຊົ້າ. ທາງໄປຕະຫຼາດເຊົ້ານະ ທາງ. ໂອ້ ເຂົາເຈົ້າກຳລັງຫາປາ. ແມ່ນ້ຳຂອງ ຝັ່ງນັ້ນເປັນຝັ່ງໄທເດີ. ວັດກໍຊິຢູ່ຕິດແຄມນ້ຳຂອງຊີ້ເນາະ ສະດວກສະບາຍເຢັນດີ ອອກຕົນຍາດໂຍມຫຼາຍຜູ້ຫຼາຍຄົນກໍນິຍົມກັນມາປ່ອຍປາຢູ່ທ່າວັດນີ້. ໂອ້ຍ ຕົ້ນໂພຕົ້ນໄຊ ຈັກຊິແມ່ນຈັກປີເນາະ ໃຫຍ່ສ່ຳນີ້ ຄືຊິຫຼາຍສິບປີຢູ່ ເບິ່ງ. ລອນໂຕນີ້ ໂຕທີ່ເຮົາເຫັນນີ້ແມ່ນລອນຊິງຊູເນາະ ຫາງລອນຊິງຊູເດີນີ້. ນີ້ມັນຫາງລອນນະ ຫາງລອນຊິງຊູ ຫົວມັນກໍຊິຢູ່ຄືນັ້ນນະ. ຊິມີບ້ານເຮືອນຄົນຢູ່ນີ້ ມີວັດອີກແລ້ວເນາະ. ອັນນັ້ນແມ່ນຝັ່ງໄທເດີ ທີ່ເຮົາແນມເຫັນນີ້ ນີ້ຊິເປັນເຮືອນຄົນ ເປັນ ແມ່ນຢູ່ຝັ່ງໄທເນາະ. ດອນນີ້ແມ່ນຢູ່ນີ້ ຝັ່ງໄທເດີ ຊິເປັນເຮືອນຄົນ. ດອນແມ່ນຕົວເຮົາເຫັນຢູ່ທາງໜ້ານີ້ເນາະ. ເບິ່ງເຮືອລຳນັ້ນກຳລັງຫາປາຢູ່. ໝານຢູ່ບໍ່ພໍ່ໃຫຍ່ ໝານຢູ່ບໍ່? ນີ້ກໍຄືວັດສີບຸນເຮືອງເນາະ ເຈົ້າເນາະ. ນີ້ອາຈານໃຫຍ່ເພິ່ນພຸ້ນ. ດຽວເຮົາຊິມາເບິ່ງພະພຸດທະຮູບນຳກັນ. ຂ້ານ້ອຍມີແຕ່ຊິພາມາເບິ່ງວັດເບິ່ງວາແລ້ວເນາະ ມາທຳບຸນທຳທານ. ວັດສີບຸນເຮືອງເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເດີ. ໃຜຢາກເຫັນຢາກມາກາບໄຫວ້ພະພຸດທະຮູບອົງໃຫຍ່ ມາປ່ອຍປູປ່ອຍປາ ແມ່ນມາໄດ້ ຢູ່ແຖວສີໄຄເຮົານີ້ເອງເນາະ. ໂອເຄ ຂໍລາໄປກ່ອນ. ອັນນີ້ກໍແມ່ນປະຕູໂຂງອີກເບື້ອງໜຶ່ງເນາະ ເພິ່ນຈະອອກ ແຕ່ວ່າຕອນນີ້ອອກບໍ່ໄດ້ ເພິ່ນແປງຫົນທາງ ຈະແປງຫົນທາງໃໝ່ ເຮົາກໍເລີຍຈຳເປັນຕ້ອງອອກທາງນີ້ຄືເກົ່າ ທາງເກົ່າ. ເອົາ ເປັນອັນວ່າຈົບເນາະ ຄລິບມາເບິ່ງວັດສີບຸນເຮືອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເດີ ບ້ານສີບຸນເຮືອງ. ຖ້າ